ຄັກໆ ກໍມີທັງແຊບທັງສົ້ມ. ຕື່ນນອນໄດ້ໄໝ? ສະບາຍດີ. ພົບພໍ້ກັນອີກແລ້ວກັບຊ່ອງບ່າວຈາຍຄົນໄທບ້ານເນາະ. ມື້ນີ້ບໍ່ໄດ້ມາຖ່າຍຄົນດຽວເນາະພີ່ນ້ອງ, ເພີ່ມເຕີມສະມາຊິກສາມຄົນ. ແຕ່ວ່າສະຖານທີ່ຄືເກົ່າພີ່ນ້ອງ, ຢູ່ເຮືອນຄືເກົ່າເນາະ, ບໍ່ໄດ້ໄປທາງໃດ, ບໍ່ໄດ້ໄປຖ່າຍຢູ່ໄຮ່ຢູ່ນາ, ຢູ່ເຮືອນເນາະ. ມື້ນີ້ພາພີ່ພານ້ອງມາກິນສົ້ມພີ່ນ້ອງເດ້, ມະຂາມປ້ອມ ມະຂາມປ້ອມໜ່ວຍງາມໆນີ້ ແລ້ວກະໝາກເລີງເນາະ, ທາງຊຽງຂວາງເພິ່ນເອີ້ນໝາກອີເລີງນີ້ ງາມໆ ໝາກນີ້. ແລ້ວພີ່ນ້ອງ ຂາດບໍ່ໄດ້ໝາກຈອງນ້ອຍນີ້ ຂອງຝາກທາງຊຽງຂວາງເນາະ, ນີ້ໝາກຈອງນ້ອຍງາມໆ. ມາ ບໍ່ວ່າຫຼາຍຫາພີ່ນ້ອງ ເດັດແຈ່ວເນາະ ແຊບໆ ແຈ່ວປາແດກພີ່ນ້ອງນີ້ ໃສ່ອັນເຂົ້າຂົ້ວ ໃສ່ອັນນີ້ ງາມພີ່ນ້ອງ ມີປາແດກເນາະ ຕອນຂຸ້ນໆນີ້ ໂອ້ ເປັນຕາແຊບບໍ່? ແຊບ ແຊບ. ມາ ມາ ບໍ່ຫຼາຍຫາ ເອົາເລີຍພີ່ນ້ອງ ເລີ່ມເລີຍ ມາເດ້ ເອົາ ກິນ ແຊບໆ ມາເດີພີ່ນ້ອງ ກິນນຳກັນ ນີ້ນະ ຄຳໃຫຍ່ນະ ໂອ້ ໃຫຍ່ປັບໆໆໆ ແຊບຄັກ. ໂອ້ ແຊບ ແຊບ ສົ້ມ ເອີ ນະ ປັບ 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 ໂອ້ ບັນຍາກາດກະຊິນັ້ນໆເນາະ ເພາະວ່າຄ່ອຍຄ່ຳຍາມແລງ ເຂົາເຈົ້າເຮັດວຽກເຮັດງານ ເອົາພີ່ນ້ອງ ຄັກໆໆ. ແຊບບໍ່ ແຊບບໍ່? ແຊບ. ບົວ ບົວ. ປາເຫື່ອແຕກກັນເນາະ. ນະ ເຫື່ອແຕກ ຊ່ວງຫວັງເລີຍ ຄັບ ໝາກຈອງພີ່ນ້ອງ ຈອງ ເອົາບໍ່ໄດ້ບໍ່? ນີ້ຕ້ອງອົດທົນ. ສົ້ມຂະໜາດ. ເອີຍ ໝາກຈອງ. ບໍ່ສະໝັກ. ຊບຫຼາຍ ແຊບຫຼາຍ. ເດີພີ່ນ້ອງ ຢາກນະ ກິນນຳກັນເດີ. ເຂົ້າປ້ອມ ແຊບບໍ່? ແຊບ. ຈັກໜ້ອຍຊິຈິກປາແດກໂຊເນາະ. ອະລ່ອຍ. ໂຊ. ຜິດພາດປະການໃດຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ. ໂອ້ ແຊບໆ. ຄັກເນາະພີ່ນ້ອງ. ມະຂາມປ້ອມ ມັນຈະເອົາມາອີກເລີຍ. ກິນແລ້ວເປືອງນ້ຳນະ ມະຂາມປ້ອມນະ ຫວານຄໍນະ. ສົ້ມແຊບອ່ອນ. ແຊບ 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 ພີ່ນ້ອງ ແຊບຫຼາຍ. ເອົາ ມາອີກເລີຍ ມາອີກເລີຍ. ເຈົ້າເກືອ. ຄືເກົ່ານະພີ່ນ້ອງ ບໍ່ໄດ້ໄປທາງໃດນະ ຊ່ວງນີ້ນະ ກິນສົ້ມກິນແຈ່ວ ອາກາດຮ້ອນໆນະ. ເຜັດ ທັງເຜັດທັງສົ້ມ ທັງຫວານທັງນົວ. ແຊບໆ ມາເດີພີ່ນ້ອງ ຍອດ ຍອດແລ້ວ ເຜັດໆ ຈັບມາ. ແຊບຫຼາຍ ແຊບຫຼາຍ. ໝາກອີເດີງນີ້ ງາມໆ ແຊບໆເນາະພີ່ນ້ອງ. ມາເດີພີ່ນ້ອງ. ຄັກຫຼາຍ ຄັກໆ ມື້ນີ້ນະ ແຊບບໍ່? ແຊບ ແຊບ ມື້ນີ້ ມາ ມາ ບ່າວໃຈຄົນໄທບ້ານເດີພີ່ນ້ອງ. ໂອ້ ບໍ່ໄຫວເລີຍພີ່ນ້ອງ. ມາເດີພີ່ນ້ອງ. ແລ້ວທ້າຍນີ້ເນາະ ຂໍລາໄປກ່ອນ. ຢ່າລືມກົດຕິດຕາມ ກົດໄລ ກົດແຊ ກົດຊັບສະໄຄຣບ໌ ກົດກະດິ່ງ ແຈ້ງເຕືອນ ຊ່ອງບ່າວໃຈຄົນໄທບ້ານ ກົດເລີຍ. ບາຍບາຍເນາະ ພໍ້ກັນໃໝ່ຄລິບໜ້າ.